ສະບາຍດີ. ມື້ນີ້ກໍມາພົບກັບນ້ອງຈັນຄືເກົ່າເນາະ. ມື້ນີ້ນ້ອງຈັນກໍມາກັບພະນັກງານຢູ່ຮ້ານຄົວຈິດຕາເນາະ ພໍ່ແມ່ພີ່ນ້ອງ. ນ້ອງຈັນກໍຊິພາພໍ່ແມ່ພີ່ນ້ອງມາຖາມວ່າ ລາວເອື້ອຍສອງຄົນນີ້ອາຍຸເທົ່າໃດເນາະ ແລ້ວກໍຊື່ຈັ່ງໃດ ແລ້ວກໍມາເຮັດງານຢູ່ຝັ່ງໄທໄດ້ຈັກປີ ຫຼືວ່າເຮັດງານຢູ່ນີ້ເມື່ອຍບໍ່ ມາຈາກບ້ານໃດ ເມືອງໃດ ແຂວງໃດຫັ້ນແຫຼະເນາະ. ນ້ອງຈັນຕ້ອງຖາມຊື່ບ້ານກ່ອນເດ້. ແມ່ນ ຕອນນີ້ນ້ອງຈັນນີ້ ຄັ້ງແລກນ້ອງຈັນຕ້ອງຖາມຊື່ກ່ອນເນາະ. ສະບາຍດີ. ສະບາຍດີ. ຊື່ຈັ່ງໃດ? ຊື່ລັດດາເນາະພີ່ນ້ອງ. ຊື່ປູນາ. ຊື່ປູນາເນາະ ຕອນນັ້ນຊື່ນ້ອງລີຢາ. ບໍ່ຕ້ອງສຳພາດກໍໄດ້ມັ້ງ. ເຈົ້າຂອງຊ່ອງ. ແມ່ນ. ກໍມາຈາກບ້ານໃດ? ຢູ່ບ້ານຍາງສູງ ແຂວງສະຫວັນນະເຂດ. ເມືອງ ເມືອງ ຢູ່ນະຄອນໄກສອນເລີຍ. ໂອ້ ນະຄອນໄກສອນ. ແມ່ນ. ຢູ່ບ້ານຫົວເມືອງ ເມືອງຈຳພອນ ແຂວງສະຫວັນນະເຂດ. ໂອ້ ເມືອງຈຳພອນ ແຂວງສະຫວັນນະເຂດເນາະ. ສອງຄົນນີ້ກະມາແຕ່ແຂວງສະຫວັນນະເຂດເບິດສອງເນາະ ແຕ່ວ່າຕ່າງບ້ານຕ່າງເມືອງເນາະ. ແຕ່ວ່າເປັນຄົນລາວຄືກັນ. ແຕ່ເປັນຄົນລາວກໍຄືຄົນລາວຄືນ້ອງຈັນນີ້ແຫຼະເນາະ. ແມ່ນ. ເຮົາກໍ ແຕ່ກໍບອກວ່າ ຝາກເນື້ອຝາກຕົວແດ່ເດີມື້ແລງ. ແມ່ນເນາະ ຝາກເນື້ອຝາກຕົວແດ່ເດີມື້ແລງ ຊິມາເປັນເດັກເສີບ. ໄດ້ ໄດ້ ໄດ້. ຕ້ອງຖາມ ດຽວຊິສອນງານໃຫ້. ວ່າມາເຮັດງານຢູ່ນີ້ໄດ້ຈັກປີແລ້ວ? ແມ່ນເນາະ ຈະມາເຮັດໄດ້ຈັກປີ? ມາເຮັດໄດ້ປະມານ ໜ້າຈະ 2 ປີ ໜ້າຈະກຳລັງເຂົ້າປີທີ 2 ປະມານນີ້ແຫຼະ. ຈ້າ. ອັນນີ້ມາເຮັດໄດ້ປະມານ 2-3 ປີ ໄດ້ເຂົ້າປີ ໂອ້ 2-3 ປີແລ້ວ. ທົນໄດ້ເນາະນ້ອງຈັນ ບໍ່ໄດ້ເດ້ ນ້ອງຈັນນີ້ຢ່າງໜ້ອຍປີໜຶ່ງກໍໄດ້ເມືອບ້ານເທື່ອໜຶ່ງສອງເທື່ອແລ້ວເນາະ. ເອົ້າ ເມືອບ້ານຈັກເທື່ອແລ້ວ? ຫາກໍເມືອບ້ານເທື່ອດຽວ ຕອນສົງການປີທີ່ແລ້ວ. ອໍ. ປີນີ້ເດ້? ປີນີ້ບໍ່ໄດ້ກັບ. ຈ້າເດ້? ຫາກໍເມືອຫວ່າງເດືອນແລ້ວນີ້. ອໍ ເມືອຫວ່າງເດືອນແລ້ວເນາະ. ຢາກຊິຖາມເນາະວ່າເອື້ອຍເຈົ້າອາຍຸຈັກປີ? ອາຍຸ 20 ປີເນາະພີ່ນ້ອງ. ຈ້າເດ້? ອາຍຸ 21. 21 ກັບ 20 ໂອ້ 21 ກັບ 20 ເນາະ ອາຍຸຫຼາຍກວ່ານ້ອງຈັນ ງາມກວ່ານ້ອງຈັນອີກເນາະ. ກຳລັງຊາວຕົ້ນໆ. ຕ້ອງຖາມກ່ອນວ່າເປັນຈັ່ງໃດໄດ້ມາເຮັດງານຢູ່ປະເທດໄທ ຄວາມຮູ້ສຶກເປັນຈັ່ງໃດ? ຕອນແລກໆທີ່ຂຶ້ນມາ. ເຈົ້າກ່ອນເອື້ອຍ. ຄວາມຮູ້ສຶກຂອງປູເອງເນາະ ກໍຄືແບບ ຮູ້ສຶກກະ ໜຶ່ງ ເຮົາກໍຕ້ອງຂອບຄຸນປະເທດໄທ ຂອບຄຸນເຈົ້ານາຍທີ່ເພິ່ນໃຫ້ເຮົາໄດ້ເຮັດວຽກຫັ້ນ ແບບວ່າໄດ້ມີເງິນສົ່ງໃຫ້ພໍ່ໃຫ້ແມ່ ໄດ້ມີແບບຕົ້ນທຶນ ໄດ້ເງິນເກັບມາແບບຄືເຮົາບໍ່ເຄີຍມີມາກ່ອນຫັ້ນນະ ແບບໄດ້ມາເຮັດ ໄດ້ມາຢູ່ນຳເພິ່ນ ແບບວ່າເພິ່ນກໍຊ່ອຍເຫຼືອທຸກໆເລື່ອງ ໃຫ້ທີ່ຢູ່ອາໄສ ໃຫ້ບ່ອນເຮັດວຽກເຮົາ. ໂອ້ ເປັນຈັ່ງໃດ ມາຢູ່ນຳເພິ່ນນີ້ ເປັນຈັ່ງໃດ ເພິ່ນໃຫ້ທີ່ພັກຟຣີບໍ່? ເພິ່ນໃຫ້ທີ່ພັກຟຣີ ແລ້ວກໍກິນເຂົ້ານຳເພິ່ນ ອີ່ຫຍັງແບບວ່າໄດ້ເລື້ອຍໆ. ແມ່ນ. ຖືວ່າໃຈດີແຮງ ເນາະ. ແມ່ນເນາະ ຖືວ່າໃຈດີແຮງ. ແມ່ນ. ຄວາມຮູ້ສຶກ ຄວາມຮູ້ສຶກກະ ໄດ້ມາແລ້ວ ດີ ກະຄິດຮອດບ້ານບໍ່ ຫຼືບໍ່ຄິດ? ຄິດ ບໍ່ຄ່ອຍຄິດຮອດປານໃດ. ຄິດ ບໍ່ຄ່ອຍຄິດຮອດ. ແຕ່ວ່າກະຄິດຮອດ ແຕ່ວ່າແບບກັບບ້ານມັນກະຍັງມີພໍ່ມີແມ່ ແຕ່ວ່າກະຄິດຮອດຢູ່. ແມ່ນ. ແຕ່ວ່າກັບ ເຮົາກະຕ້ອງມາຫາເງິນໃຫ້ເພິ່ນຫັ້ນນະ. ອໍ ເພາະວ່າຢູ່ບ້ານເຮົາກະບໍ່ແມ່ນຄົນມີປານໃດ. ແມ່ນ. ແບບວ່າຕ້ອງມາສົ່ງເງິນ. ສົ່ງເງິນມາບ້ານທຸກເດືອນເລີຍບໍ່? ແມ່ນ ສົ່ງທຸກເດືອນເລີຍ. ໂອ້ ເບິດສອງຄົນເລີຍບໍ່? ແມ່ນ. ໂອ້ ຖືວ່າເກັ່ງໄດ໋ ຂະໜາດນ້ອງເບຍນີ້ມາຍັງບໍ່ໄດ້ສົ່ງແມ່ສາຍຄົນເນາະ. ແລ້ວ ພາເຂົ້າບໍ່? ບໍ່ມີ. ແລ້ວມາເຮັດງານຢູ່ໄທນີ້ຕ້ອງມີບັດມາບໍ່ ຫຼືວ່າຈັ່ງໃດ? ມີ. ຢາກໃຫ້ແນະນຳຄົນທາງບ້ານເຮົາທີ່ບໍ່ທັນເຄີຍມາເຮັດງານຢູ່ໄທແດ່ ວ່າຕ້ອງໃຊ້ບັດອີ່ຫຍັງແດ່? ຈະມາ ຈະມີບັດອີ່ຫຍັງມາແດ່? ມີເປັນພາສະປອດ ແລ້ວກະ MOU ແລ້ວກະ ບັດ MOU ກໍຄືບັດອະນຸຍາດທຳງານ ແມ່ນ. ແມ່ນ. ເຮົາຕ້ອງມີບັດອະນຸຍາດທຳງານເດີ ແມ່ນ ພໍ່ແມ່ພີ່ນ້ອງ ຈຶ່ງມາເຮັດງານຢູ່ໄທໄດ້ ເພາະວ່າຖ້າບໍ່ມີບັດອະນຸຍາດທຳງານນີ້ກໍ ຢູ່ໃສເຂົາເຈົ້າກໍບໍ່ຢາກຮັບ ແລ້ວມັນກໍຜິດກົດໝາຍຂອງໄທ ແລ້ວກໍຜິດກົດໝາຍຂອງປະເທດລາວນຳເນາະ. ແມ່ນບໍ່ ຊິມາເຮັດງານບໍ່ໄດ້ຜິດກົດໝາຍ ຜິດແນ່ນອນ. ບໍ່ ນ້ອງຈັນນີ້ບໍ່ໄດ້ເປັນເລີຍ ນ້ອງຈັນນີ້ລອງມື້ໜຶ່ງ ຄັນນ້ອງຈັນແບບວ່າໂອເຄ ນ້ອງຈັນກໍຊິມາເຮັດບັດ. ແມ່ນແລ້ວ. ເປັນຈັ່ງໃດ ຄວາມຮູ້ສຶກຂອງນ້ອງຈັນ ຖ້າເກີດວ່າມາແລ້ວມີໝູ່ຢູ່ຝັ່ງລາວຈັ່ງຊີ້ ຄວາມຮູ້ສຶກ ຄວາມຮູ້ສຶກ ຄິດວ່າຢູ່ໄດ້ບໍ່? ຢູ່ໄດ້ເນາະ ເພາະວ່ານ້ອງຈັນກໍແບບ ແລ້ວປະເທດເປັນຄົນປະເທດເຮົາເອງ ເຮົາເວົ້າກັນກໍເຂົ້າໃຈງ່າຍເນາະ. ແມ່ນ ແລ້ວກໍຄົນເຮົາກໍໃຈດີເນາະ ນີ້ລາວເປັນຄົນໜ້າຮັກ. ແມ່ນ ສອງຄົນ. ແລ້ວເປັນຈັ່ງໃດມາເຮັດງານຢູ່ໄທ ເຈົ້ານາຍຝັ່ງໄທໃຈດີບໍ່? ໃຈດີ ເຈົ້ານາຍໃຈດີເນາະ ຄືແບບນີ້ແຫຼະ ເຮົາເຮັດງານຢູ່ນີ້ກໍທີ່ພັກກໍຟຣີ ອາຫານເຂົ້າຫຍັງເຂົາກໍລ້ຽງຫັ້ນນະ. ບໍ່? ແມ່ນ. ຖືວ່າໃຈດີເນາະ. ແມ່ນ. ແລ້ວ ຖາມຫຍັງວະ ຄິດບໍ່ອອກເດີສະໝອງ. ນ້ອງຈັນຖາມ. ນ້ອງຈັນຊິຖາມວ່າມີແຟນແລ້ວບໍ່ ຫຼືຍັງ? ໂອ້ ເລື່ອງນີ້ແບບຕອບໄດ້ເລີຍວ່າບໍ່ທັນມີເດ້ ແບບ ແຕ່ບໍ່ທັນມີ ບໍ່ທັນມີ ບໍ່ທັນມີ ຄືກັນ ແຕ່ກໍຢາກຊິຖາມ ແລ້ວກໍຍັງບໍ່ເຄີຍແບບວ່າແຕ່ງງານອີ່ຫຍັງ ໂສດເລີຍ ໂສດ ແມ່ນ ແມ່ນ ນ້ອງຈັນກໍຊິຖາມລາວວ່າ ມັກຜູ້ບ່າວຝັ່ງໄທ ຫຼືວ່າມັກຜູ້ບ່າວຝັ່ງລາວເນາະ? ຕອບທີລະຄົນເດີ ຕອບທີລະຄົນ ໃຜຊິເປັນຄົນຕອບກ່ອນ? ຝັ່ງໄທກໍມັກຄືກັນເນາະພີ່ນ້ອງ ມັກຝັ່ງໄທ ແລ້ວກໍມັກຝັ່ງລາວນຳ ແມ່ນ ກໍແລ້ວແຕ່ແບບຊິຄຸຍກັນນະພີ່ນ້ອງ ແຕ່ວ່າກໍໜຸ່ມໄທກໍຖືກໃຈຄືກັນ. ນ້ອງຈັນກໍຢາກຖາມເນາະ ເປັນຫຍັງຄືມັກຜູ້ບ່າວໄທ? ເຂົາມີຄວາມເປັນຕົວເອງ ຫຼືວ່າໜ້າຕາດີຫຍັງ ຫຼືວ່າ ກໍມັນກໍດີຫຼາຍໆຢ່າງ ບາງຄົນຖ້າພໍ້ຄົນທີ່ກໍດີເນາະ ແລ້ວໜ້າຕາກໍດີຄືກັນ. ໜ້າຕາກໍສຳຄັນ ແມ່ນ ນິໄສກໍຕ້ອງດີຄືກັນເນາະພີ່ນ້ອງ. ອັນນີ້ເຮົາຈະຖາມເນາະ ມັກຜູ້ບ່າວຝັ່ງໄທຫຼືຝັ່ງລາວ? ກໍໄດ້ທັງສອງ ແຕ່ວ່າຖ້າແບບບ່າວໄທກໍແບບດີເລີຍ ຖ້າວ່າເລືອກໄດ້ກໍຢາກເລືອກບ່າວໄທຫຼາຍກວ່າບ່າວລາວ. ໂອ້ຍ ແມ່ນ ກໍຄືຄວາມຮູ້ສຶກຂອງທັງສອງເນາະ. ແຕ່ວ່າ ເພາະຫຍັງຄືມັກຜູ້ບ່າວ ຄືຕ້ອງແບບເລືອກຜູ້ບ່າວຝັ່ງໄທ? ເຄີຍແບບມາທຳງານໃນນີ້ ມີຜູ້ບ່າວຝັ່ງໄທເຮັດງານນຳບໍ່? ອໍ ແບບເຄີຍແບບເຮັດງານນຳບໍ່ ແບບວ່າບໍ່ໄດ້ແບບວ່າເຄີຍເຮັດງານນຳກັນ ແຕ່ແບບວ່າເຄີຍພົບພໍ້ ອຸ້ຍ ແບບເຂົາເຈົ້າແບບວ່ານິໄສອົບອຸ່ນດີ ແບບວ່າແບບເປັນແບບເປັນກັນເອງແບບນີ້. ເຄີຍຄຸຍນຳເຂົາເຈົ້າບໍ່? ກໍເຄີຍຄຸຍບໍ່ ແບບ ເຄີຍຄຸຍບ່າວໄທບໍ່? ກໍມີເຄີຍແບບວ່າເຂົາເຈົ້າໂອ້ລົມມ່ວນ ແບບວ່າເປັນກັນເອງ ຄືແບບແບບ ເຂົາກໍບໍ່ໄດ້ແບບຖືວ່າເຮົາແບບວ່າເປັນຄົນລາວຈັ່ງຊີ້ນະ. ແມ່ນ ແມ່ນ. ມັກຄົນອາຍຸປະມານ ເທົ່າກັນ ຈັກປີ? ມັກຄົນອາຍຸຫຼາຍກວ່າ ຫຼືວ່າໜ້ອຍກວ່າເນາະ? ຫຼືວ່າປານກາງ ຫຼືວ່າປານກາງ ຫຼືວ່າສ່ຳກັນ? ອາຍຸສ່ຳກັນກໍໄດ້ເນາະ ສ່ວນເຮົາອາຍຸສ່ຳກັນກໍໄດ້ ຫຼືວ່າໃຫຍ່ກວ່ານິດໜຶ່ງກໍໄດ້ ເພາະວ່າຈະໄດ້ເປັນຜູ້ໃຫຍ່ ເນາະ. ແມ່ນ ແມ່ນ ຖ້າວ່າເຮົາຄົບຜູ້ໃຫຍ່ເນາະ ໜຶ່ງນີ້ເຂົາເຈົ້າກໍຊິຕາມໃຈເຮົາ ແລະຄົນໃຫຍ່ນີ້ເຂົາເຈົ້າອົບອຸ່ນເນາະ. ບໍ່ ແບບຄືຜູ້ໃຫຍ່ກໍແມ່ນແຫຼະ ເຂົາກໍຕາມໃຈເຮົາ ແຕ່ວ່າ ແມ່ນ ເຂົາຕາມໃຈ ເຮົາ ເຂົາກໍເປັນຜູ້ໃຫຍ່ ເຂົາຈະມີຄວາມຮັບຜິດຊອບຫຼາຍ ແມ່ນ ແລ້ວເຂົາກໍອົບອຸ່ນເນາະ. ແມ່ນ. ໂອ້ຍ ເຈົ້າເດີ ດຽວເດີ ເອົາ ເຈົ້າ ຄັນວ່າແຕ່ຄົນລາວເດ້ ບໍ່ແມ່ນຄົນໄທ. ໂອ້ຍ ເລື່ອງຂອງເຮົາເນາະ ເນາະ. ມັນຄົນລະສະໄຕ ແມ່ນ. ແລ້ວເຮັດງານຢູ່ນີ້ ຄິດແບບຢາກຢູ່ໄປດົນໆບໍ່ ຫຼືວ່າຄິດຢາກກັບໄປທຳງານຢູ່ບ້ານນຳ? ຍັງບໍ່ທັນມີຄວາມຄິດບໍ່ ຫຼືວ່າຈັ່ງໃດ? ເຮົານະຄິດວ່າຢາກເຮັດຢູ່ນີ້ໄປເລື້ອຍໆ ແລ້ວເກັບເງິນກ່ອນ ແລ້ວກະຄ່ອຍໆກັບບ້ານໄປເຮັດອີ່ຫຍັງກະຍັງບໍ່ຮູ້. ແຕ່ວ່າເຮັດໄປກ່ອນ. ນ້ອງເດ? ສຳລັບຕົວນ້ອງແບບ ກະຢາກເຮັດຢູ່ນີ້ແບບໄປເລື້ອຍໆເບິ່ງກ່ອນ ແບບວ່າເຮົາບໍ່ທັນຄິດວ່າກັບບ້ານວ່າເຮົາຊິເຮັດຫຍັງ ແຕ່ວ່າຢາກເຮັດແບບຢູ່ນີ້ໄປເລື້ອຍໆ ແບບເຮົາກະສະບາຍໃຈຢູ່ນີ້ແດ່. ເພາະວ່າເຈົ້ານາຍຝັ່ງໄທເພິ່ນກະຊັບພອດດີເນາະ. ແມ່ນ ເຊັ່ນແບບອາຫານຟຣີນະ ພໍ່ແມ່ພີ່ນ້ອງ ກັບເຂົ້າກະຟຣີ ແລ້ວທີ່ຢູ່ອີ່ຫຍັງກະຟຣີທຸກຢ່າງເລີຍ. ແມ່ນ ແບບຖ້າສົມມຸດວ່າເຮົາຢາກກິນອາຫານໃນຮ້ານນີ້ ເພິ່ນກະໃຫ້ກິນໄດ້ແມ່ນບໍ່? ໄດ້ ເຮົາສາມາດສັ່ງເປັນລາຄາພະນັກງານໄດ້. ໂອ້ ມັນມີ ບໍ່ໄດ້ລາຄາເຕັມ ແຕ່ວ່າ ແມ່ນ ແບບນີ້ແຫຼະກະດີກັບພະນັກງານຄືກັນ. ແມ່ນ ຖ້າສົມມຸດວ່າເພິ່ນຊິມາໃຫ້ກິນຟຣີເລີຍ ມັນກະດູເພິ່ນເນາະ ເພາະວ່າພະນັກງານກະຄ່ອນຂ້າງຫຼາຍຫັ້ນນະ. ແມ່ນ ອັນນີ້ເຂົ້າໃຈຢູ່. ໂອ້ ສະແດງວ່າຖ້າເລືອກໄດ້ກະມັກຜູ້ບ່າວຝັ່ງໄທເນາະ. ເຈົ້າ ດຽວຕ້ອງຖາມໜຶ່ງວ່າ ແມ່ນແລ້ວ ແຕ່ວ່າບ່າວຝັ່ງໄທມັກເຮົາບໍ່? ແມ່ນ ເຮັດແບບນັ້ນ. ຜູ້ບ່າວຝັ່ງໄທເອີຍ ມັກບໍ່ນີ້? ໂຕຈິງນີ້ມີແຕ່ຄົນເປັນຕາຮັກແຮງ. ເຊື່ອນ້ອງຈັນນີ້ ນ້ອງຈັນເຫັນເນາະ ເຊື່ອນ້ອງຈັນ ໂຕຈິງນີ້ກະຕາຮັກ ເພິ່ນໃນກ້ອງອີກ ແລ້ວກະພະນັກງານຢູ່ຮ້ານອາຫານຄົວຈິດຕານີ້ ໂອ້ ມີແຕ່ຄົນໜ້າຮັກທຸກຄົນ ບໍລິການກະດີແຮງ. ການບໍລິການເດີ ໜຶ່ງ ເຮົາເປີດຮ້ານນີ້ ເຮົາຕ້ອງການບໍລິການມາກ່ອນ ສອງ ກະຄືຄວາມສະອາດເນາະ ພໍ່ແມ່ພີ່ນ້ອງ ຮ້ານນີ້ກະສະອາດແຮງ ສາມ ກະຄືທຳມະຊາດເນາະ ພໍ່ແມ່ພີ່ນ້ອງ. ແລ້ວນາຍຈ້າງຢູ່ຝັ່ງໄທ ພໍ່ແລະຄຸນແມ່ເພິ່ນຍັງຮັບພະນັກງານເພີ່ມບໍ່ ຫຼືວ່າພໍແລ້ວ? ຕອນນີ້ ຕອນນີ້ ແມ່ນ ຕອນນີ້ຍັງພະນັກງານເຕັມຢູ່ ແຕ່ວ່າ ແລ້ວ ຕອນນີ້ມີແບບວ່ານັກຮຽນພາດທາມເຂົ້າມາເຮັດນຳ. ແມ່ນ. ໂອ້ ເຂົ້າມາຮຽນ. ແມ່ນ ແບບນັກຮຽນນັກສຶກສາລະ ຊ່ວງມັນປິດເທີມ. ສາວສະຫວັນນະເຂດ ຄ່າດອງແພງບໍ່? ເພາະວ່າ ຄ່າດອງແພງບໍ່? ເພາະວ່າບ້ານເຮົາເນາະ ນ້ອງຈັນ ຄ່າດອງບໍ່ແພງໃດ໋. ອາດຕ້ອງຖາມ ເພາະວ່າ FC ຊິຊື້ໄຫວບໍ່ເນາະ ປະມານ 2-3 ລ້ານອີ່ຫຍັງນີ້ແຫຼະ. ບໍ່ໄດ້ເດ້ ເຈົ້າ ບັດຄຳ ສົມມຸດວ່າຄົນໄທເຂົາ ກະຊິ ດຽວນີ້ບໍ່ມີດອກ 2-3 ລ້ານເນາະ ຢູ່ຫຼັກບາດເຮົາກະຊິຫຼັກ 10 ຂຶ້ນ 10 ລ້ານກະບໍ່ແພງດອກ ກະບໍ່ ແມ່ນ 10 ລ້ານກີບເນາະ. ແມ່ນ. ມັນບໍ່ແມ່ນ 10 ລ້ານບາດ. ໂອ້ຍ ແຕ່ 10 ລ້ານບາດຂອງໄທກະບໍ່ແຕ່ ຢາກຖາມ ບັດທາງບ້ານ ທາງບ້ານເຈົ້າ ຄ່າແຕ່ງກັນສູງສຸດເທົ່າໃດ? ແບບຄົນລາວກັບຄົນລາວຄືກັນແຕ່ງກັນ ສູງສຸດຕາມແຖວບ້ານເຮົາປະມານ 70 ລ້ານ. ໂອ້ 70 ລ້ານກີບ. ແມ່ນ. ໂດຍ. ຫຼາຍ. ອັນນີ້ 70 ລ້ານ ແພງບໍ່ ຫຼືຖືກ? ອັນນີ້ແບບວ່າຄົນແບບລະດັບໜຶ່ງ ແບບອັນນີ້ກາງເລີຍ ກາງໆ. ໂດຍ. ແມ່ນ. ເຄີຍມີແບບທີ່ເຂົາເຈົ້າແຕ່ງກັນແພງສຸດບໍ່? ກະມີຢູ່ເນາະ ແຕ່ແບບວ່າ ມັນແພງສຸດນີ້ຍັງບໍ່ຮູ້ ແຕ່ວ່າແຖວບ້ານນີ້ປະມານ 70 ລ້ານ. ໂດຍ. 70 ລ້ານ. ຖ້າຕ່ຳສຸດເດ? ຕ່ຳສຸດກະ ຂັ້ນຕ່ຳແມ່ນ 25 ລ້ານກີບ. ໂອ້ 25 ລ້ານນີ້ກະຖືວ່າຫຼາຍສຸດ. ຈັນກະບໍ່ເຄີຍແຕ່ງງານ ຍັງວ່ານ້ອງຈັນຫຼາຍສຸດເນາະ. ຂ້ອຍຄິດໄວ້ວ່າເຈົ້າຊິບໍ່ຫຼາຍ ເນາະ ນ້ອງຈັນມື້ແລງ ຕ້ອງມີຫຼາເນາະ. ນ້ອງຈັນກະຢາກຝາກພໍ່ແມ່ພີ່ນ້ອງ ຝາກໂຕນຳເອື້ອຍແດ່ເດີ. ແມ່ນ ຝາກເນື້ອຝາກໂຕເດີ ເພາະວ່າມື້ແລງນີ້ກະຊິມາເຮັດເປັນເດັກເສີບເນາະ. ຖ້າວ່ານ້ອງຈັນເຮັດງານໂອເຄນີ້ ນ້ອງຈັນກະຊິອອກຮຽນມາເຮັດ ມາເສີບອາຫານເລີຍເນາະ. ໂອ້ ແລ້ວໃນ 70 ລ້ານນີ້ ຖ້າຕີເປັນເງິນບາດກະຊິຕົກຢູ່ແສນກວ່ານິດໆເນາະ. ແມ່ນ. ແລ້ວຕ້ອງມີຄຳນຳບໍ່? ມີຄຳອີກ ບາງ ມີຄຳອີກ ຂັ້ນຕ່ຳນະ ຖ້າຄ່າດອງ ເງິນຄ່າສິນສອດນີ້ 70 ລ້ານກີບ ໜ້າຈະ 5 ບາດ 2 ບາດຫັ້ນນະ ຄຳນະ. ໂອ້ ແມ່ນ. ຄົນໄທຮູ້ບໍ່? ຄົນໄທເຂົາວ່າຈັ່ງໃດ? ສົມມຸດວ່າຄ່າດອງຫາແຕ່ງໄດ້ ເຂົາຍອມຄຳ ເຂົາວ່າ. ແມ່ນ ເພາະວ່າເຂົາຍອມຄຳ ຄ່າດອງເປັນແສນສອງແສນ ເຂົາເຈົ້າກະຈ່າຍໄດ້ເນາະ ແຕ່ວ່າຄຳເຂົາຍອມ 5 ບາດ. ຄຳ 5 ບາດ. ແມ່ນ. ຖ້າຢູ່ບ້ານເຮົານີ້ຫຼັ່ງເລີຍ. ຫຼັ່ງເລີຍ. ອັນນີ້ເວົ້າສະເພາະໃນບ້ານເຮົາເນາະ ບ້ານຫ້ວຍໄຜ່ວ່າຊັ້ນຊະ ເພາະວ່າຍັງຢູ່ບ້ານຂ້ອຍຍັງບໍ່ທັນມີຜູ້ໃດໄດ້ຮອດ 70 ລ້ານຈັກຄົນ. ໂອ້ຍ ແຖວຢູ່ບ້ານເຮົານະຮອດແລ້ວ. ຮອດແລ້ວແມ່ນບໍ່? ແມ່ນ. ໂດຍ. ຊາວສະຫວັນນະເຂດເດີ ພໍ່ແມ່ພີ່ນ້ອງ ຄ່າດອງບໍ່ແພງ ແຄ່ແສນໜຶ່ງນິດໆເອງ. ແມ່ນ. ແຕ່ວ່າຄຳມັນ ຄຳ 5 ບາດ. ເວົ້າບໍ່ໄຫວ. ກະຢາກໃຫ້ນ້ອງຈັນ ຢາກໃຫ້ນ້ອງຈັນຈົບຄລິບກັບເອື້ອຍໆ ແລ້ວກະຝາກມື້ແລງຊິມາເຮັດງານນຳ. ນ້ອງຈັນກະຝາກເນື້ອຝາກໂຕເດີ ແອບງານໃຫ້ແດ່ເນາະ ຄັນວ່າພໍເຮັດ ນ້ອງຈັນກະຊິມາເຮັດງານ. ຕອນນີ້ນ້ອງຈັນກັບພວກເອື້ອຍໆ ກະຊິໄດ້ລາພີ່ນ້ອງ. ຮະ? ເວົ້າຢູ່ບໍ່ວະ? ເຈົ້າ ເວົ້າຢອກ ບໍ່ລອດດອກເນາະ. ນ້ອງຈັນກະຊິມາເຮັດງານກະຄັ້ງແລກເລີຍເນາະ ເພາະວ່າຢູ່ບ້ານນ້ອງຈັນກະບໍ່ໄດ້ເຮັດຫຍັງ ກິນແລ້ວກະນອນ ນອນແລ້ວກະເລາະເນາະພີ່ນ້ອງ. ຕອນນີ້ນ້ອງຈັນກະຊິໄດ້ລາພໍ່ແມ່ພີ່ນ້ອງໄປພຽງສ່ຳນີ້ເນາະ ຝາກໃຫ້ພໍ່ແມ່ພີ່ນ້ອງ ແມ່ນ ກັບເອື້ອຍໆຄົນເປັນຕາຮັກເນາະ ເພາະວ່ານ້ອງຈັນຕ້ອງໃຊ້ຄຳເປັນຕາຮັກ ເພາະວ່າເປັນຕາຮັກນີ້ກະດີກວ່າຄົນງາມ. ຄົນງາມບໍ່ເປັນຕາຮັກນີ້ ນ້ອງຈັນກະຊັກແລ້ວເນາະ. ນີ້ເພາະວ່າລາວສອງຄົນນີ້ກະເປັນຕາຮັກແຮງເນາະ. ຊິໄດ້ລາພໍ່ແມ່ພີ່ນ້ອງເນາະ. ສະບາຍດີ. ສະບາຍດີ.